ຂັນ ຂັນ. ນ້ຳຕ້ອງມີເບິດສາມສີພີ່ນ້ອງເນາະ. ມີສີແດງ ສີສົ້ມ ແລ້ວກໍສີຂຽວ ສີສົ້ມເນາະ. ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ມາພົບພໍ້ກັບທາງນ້ອງຫຼ້າອີກຄືເກົ່າພີ່ນ້ອງເອີຍ. ມື້ນີ້ຄືວ່າລົດເຈາະນ້ຳເພິ່ນມາແລ້ວພີ່ນ້ອງເອີຍເນາະ ມາອີກ. ມື້ວານນີ້ກະລົດເພິ່ນເຈາະແລ້ວພີ່ນ້ອງເອີຍ ມັນບໍ່ແລ້ວຊ້ຳເນາະ ລົດເພິ່ນເພເບິດ ລົດເພພີ່ນ້ອງເອີຍ. ກໍເລີຍມື້ນີ້ເພິ່ນມາອີກຮອບສອງເນາະ ທາງພໍ່ກຳລັງເຮັດພິທີພີ່ນ້ອງເອີຍ. ມື້ວານນີ້ວ່າບໍ່ໄດ້ໂອນເນາະ ລືມພີ່ນ້ອງເອີຍເນາະ ລືມຂອບ ມາແລ້ວລົດເພິ່ນເພພີ່ນ້ອງເອີຍເນາະ. ວ່າເຊື່ອກະເປັນໄດພີ່ນ້ອງ ວ່າບໍ່ເຊື່ອກະເຊື່ອແນ່ເນາະ. ຄັນວ່າບໍ່ຂອບວ່າແມ່ນໂລດພີ່ນ້ອງເອີຍ. ຄັນວ່າເຈາະບ່ອນໃດ ຄັນວ່າບໍ່ເຫັນແຕ່ງຂັນຫອກຂັນຫ້າອີ່ຫຍັງໃຫ້ເພິ່ນຂອບ ຫຼືວ່າບອກຂໍນ້ຳຂໍໃນນີ້ແມ່ນໂລດ ບໍ່ເປັນຢ່າງໜຶ່ງກະຢ່າງໜຶ່ງເນາະ. ອັນນີ້ບັດລອງກະແມ່ນອີ່ຫຼີພີ່ນ້ອງເອີຍເນາະ. ເອົາ ຈັ່ງໃດກະພີ່ນ້ອງເອີຍເນາະ ບໍ່ເຊື່ອກະຢ່າລົບຫຼູ່ພີ່ນ້ອງເອີຍ. ດຽວທາງພໍ່ກຳລັງຊິຂອບ ໄປໃສພໍ່? ອອກໄປຊື້ນ້ຳສົ້ມນ້ຳຫວານກ່ອນ. ອໍ ຕ້ອງມີອັນນ້ຳສົ້ມນ້ຳຫວານຂ້າງໃນບໍ່? ເອີ ໂດຍ ໂດຍ ໂອເຄຊະພີ່ນ້ອງເອີຍ. ລໍທາງພໍ່ເພິ່ນໄປຊື້ອັນນ້ຳສົ້ມນ້ຳຫວານກ່ອນເນາະ. ທີແລກຄິດວ່າແນວໃດພີ່ນ້ອງເອີຍເນາະ ທາງພໍ່ເພິ່ນກະບໍ່ໄດ້ຂອບພີ່ນ້ອງເອີຍ. ເພິ່ນຕ້ອງມີນ້ຳຫວານນ້ຳຫຍັງຂ້າງແນ່ບໍ່ ຫຼືວ່າແນວໃດ? ເພື່ອທາງພໍ່ວ່າຊິອອກໄປຊື້ນ້ຳຫວານພີ່ນ້ອງເອີຍເນາະ ຊື້ນ້ຳສົ້ມນ້ຳຫວານ. ໄປພີ່ນ້ອງເອີຍເນາະ ບັດນີ້ດຽວໄປເບິ່ງພີ່ນ້ອງເອີຍ. ທາງຊ່າງເພິ່ນຫາກະມາຮອດມື້ກີ້ນີ້ ລົດຍັງທັນໄດ້ດັບເນາະ. ເພິ່ນມາເຈາະໃໝ່ພີ່ນ້ອງເອີຍ. ມື້ວານນີ້ກະລົດເພວ່າຊັ້ນ ບໍ່ແລ້ວເນາະ. ຕອນນີ້ເພິ່ນກຳລັງຊິມາໃໝ່ພີ່ນ້ອງເອີຍ ລົດເນາະ. ເອົາ ຈັ່ງໃດພີ່ນ້ອງເອີຍ ບັດນີ້ດຽວໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ພິທີຂອບກຳລັງພໍ່ເປັນແນວໃດພີ່ນ້ອງເອີຍ. ນ້ອງຫຼ້າກໍຊິຖ່າຍເກັບທີ່ລະລຶກໄວ້ພີ່ນ້ອງເອີຍ ເພື່ອຍາມຈຳເປັນໄດ້ໃຊ້ເດ້ເນາະ. ຕະກີ້ມາແລ້ວ ນ້ອງຫຼ້າກໍຊິຖ່າຍເບິ່ງໄວ້ເນາະ ໃຫ້ແມ່ໆທີ່ໄດ້ຮັບໄດ້ຊົມນຳກັນເນາະ. ໄປ ບັດນີ້ດຽວໄປເບິ່ງກ້ອງພາບກ້ອງຫຼັງພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ເປີດພາບມາແລ້ວກໍໄດ້. ໂຕ ໂອ້ ກຳລັງຢູ່ພີ່ນ້ອງເອີຍເນາະ. ເຄີຍເຫັນທາງນ້ອງດາວເພິ່ນບໍ່ ມາແນວໃດ ມາລັກນ້ຳນ້ອງຈ້ອຍ. ບໍ່ຂໍນ້ຳນ້ອງຈ້ອຍ ບໍ່ມີນ້ຳໃຊ້. ບໍ່ມີນ້ຳໃຊ້ບໍ່? ໂດຍ ອໍ ເປັນແນວໃດ ຍັງແປງບໍ່ໄດ້ບໍ່? ບໍ່ໄດ້. ຄືເຫັນແປງກັບນ້ອງຕຸຍທອງວານນີ້ ມັນບໍ່ໄດ້. ຍັງບໍ່ໄດ້ຢູ່. ດຶງຈັ່ງຊິບໍ່ຂຶ້ນ ສອງສາມຄົນດຶງຈັ່ງຂຶ້ນ. ໜັກເນາະ ຂີ້ດິນຖົມ. ລອງໂຍກເບິ່ງແຫຼະ. ໂຍກເບິ່ງແຫຼະ ບໍ່ໄດ້ ບໍ່ຂຶ້ນຄືເກົ່າ. ພີ່ນ້ອງເອີຍເນາະ ເພິ່ນມາຂໍນ້ຳນຳນ້ອງຈ້ອຍ. ເອີ ມາເອົາໂລດແຫຼະເນາະ ເຮືອນໃກ້ນີ້ ດຶງຂ້າມບັງຢ້ຽມນີ້ແຫຼະ ບັນໄດໃສ່ຫ້ອງນ້ຳ. ແລ້ວເປີດນ້ຳນີ້ກໍ ຢູ່ໃນນະ. ແມ່ນ ງັບຂຶ້ນນະ. ໄດ້ແລ້ວບໍ່? ໄດ້ແລ້ວ. ພີ່ນ້ອງເນາະ ນ້ອງຫຼ້າກະຂໍອະນຸຍາດ ອັນ ຂໍເວລາພີ່ນ້ອງໜ້ອຍໜຶ່ງເນາະ ຖ່າຍຄລິບແລ້ວກ່ອນຈັກຄລິບໜຶ່ງວ່າຊັ້ນ ດຽວກໍໄປເຮັດວຽກແຫຼະເນາະ. ສະບາຍດີນ້ອງດາວເນາະ. ໄດ້ນ້ອງດາວ ສະບາຍດີແມ່ໆ FC ກ່ອນ. ໂອ້ ນ້ອງຕຸຍທອງນັ່ງຊຶ້ງຢູ່ ແກ້ເສື້ອຢູ່ທາງນີ້. ເພິ່ນຊິມາເຈາະໃໝ່ອີກພີ່ນ້ອງເອີຍ. ມັນຄາຕົວໃດວະ? ວ່າມີລົດຊະວົນເພ ພີ່ນ້ອງ ສຽມຫັກເບາະ ວ່າໃດ ສຽມມັນເຈາະອັນນີ້ເນາະ ຫັກເບິດສອງອັນ ເພິ່ນເມືອ ມາຕໍ່ອີກມື້ນີ້. ເບິ່ງວິທີເພິ່ນເອົາຂຶ້ນ ເຮັດແນວໃດ. ແນວໃດກະລໍຟັງຂໍ້ມາພີ່ນ້ອງເນາະ. ມື້ວານນີ້ຫາກະໄດ້ 10 ປາຍແມັດພີ່ນ້ອງເອີຍເນາະ. ລົດເທກ່ອນບໍ່ແລ້ວ ມາຕໍ່ອີກມື້ນີ້. ເອົາ ເລັ່ງໄປ. ເອົາ ພີ່ນ້ອງເນາະ ຕ້ອງຂໍມາພໍດີບາດນີ້. ນ້ຳຫວານ ທູບທຽນ ແລ້ວກະດອກໄມ້ ພີ່ນ້ອງເນາະ. ບອກເພິ່ນດັບຈັກກ່ອນບໍ ຫຼືວ່າແນວໃດ? ຄອບກ່ອນແລ້ວເນາະ ຈັ່ງເຈາະໃໝ່ ພີ່ນ້ອງເອີຍ. ຈ້ອຍ. ໄປໃສລະ? ເປີດນ້ຳ. ໄອ້ດາວ ວ່າໄວ້ໄຫນດາວ? ຕາງເຮືອນ. ເອົາມາກ່ອນ. ໂຢ ໂຢ ໂຢ. ສຸດແລ້ວບໍ່ ຈ້ອຍ ສາຍຢາງນະ? ສຸດແລ້ວ. ບໍ່ຮອດເລີຍ ເອົາແຕ່ຊ່ຳນີ້ນະ. ໂອ້ ນ້ອງຈ້ອຍ ສະບາຍດີນ້ອງຈ້ອຍ. ໂດຍ ສະບາຍດີ. ມັນຊິອອກທາງເກົ່າ ຈະຕົກ. ຕີແພງເນາະນ້ອງຈ້ອຍ. ມາເບິ່ງວິທີເພິ່ນເຮັດ. ເອົາລອອອກຈ້ະ. ເອີ ປູໃນຫັ້ນນະ. ໄປໄກແລ້ວ ຈຸກໆ ໃຫ້ມັນວິດວ່າ ປ່ວຍຈັງ. ເອີ ເອົາໄປບ່ອນມັນເປັນແປນບ່ອນວິດໂລດ. ຈຸດທູບພີ່ນ້ອງເນາະ. ຂັນ ຂັນ. ນ້ຳຕ້ອງມີເບິດສາມສີພີ່ນ້ອງເນາະ. ມີສີແດງ ສີສົ້ມ ແລ້ວກໍສີຂຽວເນາະ. ນີ້ ຢາກໄດ້ສີຊົມພູຢູ່ ມັນບໍ່ມີເນາະ. ເອົາ ຈ້ອຍ ຈັບເອົາຂັນນ້ຳ ຈັບເອົາ ໄປ. ຕ້ອງເອົາຄົບເບິດສາມສີເນາະ ມັນຈັ່ງເປັນ ພີ່ນ້ອງເອີຍ. ນັ່ງນຳພໍ່ເດີຈ້ອຍ. ໂອ້ ນັ່ງຢູ່ທາງ ເອີ ຈອກອີກ. ເອົາຈອກນຳແລ້ວນ້ອງຈ້ອຍ. ມີ ໂອ້ ອັນນັ້ນເນາະ. ນົກມັນກໍ ໂອ້ ໃນນຳຕອນນີ້ກໍລະນີໄດ້ ໃນພວກກໍບໍ່ໃຫ້ນັ້ນ ໃຫ້ເຄື່ອງເປັນໄວໄປສະດວກ ມີຂັນຫ້າ ມີຂັນຫ້າເປັນຂັນຈານ ເພິ່ນກໍຖວາຍນ້ຳສົ້ມນ້ຳຫວານແລ້ວມາຖວາຍໃຫ້ກິນ ໃຫ້ເຈາະນ້ຳໃຫ້ມັນໃຊ້ເດີນໄວໄປສະດວກ ແລ້ວມັນບໍ່ໃຫ້ເຄື່ອງປູເປ້ ບໍ່ໃຫ້ເພແຫຼະ ໃຫ້ເບິ່ງໃຫ້ແຍງເດ້ ປູຕາຍ ໃຫ້ເບິ່ງໃຫ້ແຍງລູກຫຼານແຫຼະ ໃຫ້ເປັນຫຍັງແຫຼະ ບໍ່ໃຫ້ຊັກຊ້າ ໃຫ້ມັນເຖິງໄວໆ ນ້ຳກໍໃຫ້ໃຊ້ສະດວກ. ສາທຸ ນະ ກິນຖວາຍເພິ່ນ. ມີລຸ້ນເລກບໍ່ຕະ ນ້ອງຈ້ອຍ? ອອກແລ້ວຄືນ ຮະ? ອອກແລ້ວ ອອກແລ້ວກໍເລກຫວຽດ ມັນກະເບືອ ມັນກະເບືອໄດ້ເມື່ອຄືນ ໄປຫຍັງຄືນ ມັນກະເບືອ 59 ເນາະ 159 159 ໂອ້ ຊື້ 195 ອໍ ຂ້ອຍຊື້ 95 ວ່າໃຫ້ເພິ່ນກິນທຸກສີເລີຍເນາະ ທຸກສີເລີຍ ຈອກດຽວອີກ ເມົາແລ້ວພີ່ນ້ອງເນາະ. ນີ້ ມີສີຂຽວ ສີສົ້ມ ສີແດງເນາະ ອັນກິນ ນ້ຳຫວານນະ ນ້ຳສົ້ມນ້ຳຫວານນະ ກິນໄປສະດວກ ເອົານ້ຳເຈົ້າໃນ ຂໍໃຫ້ໄດ້ນ້ຳເບັດໄຫຼໄວເລີຍນ້ຳ ໄດ້ຫຼາຍເດ້ເນາະ ໄດ້ຫຼາຍເລີຍ ພໍສຸກພໍໃຊ້ ບໍ່ໃຫ້ເບິດນຳບັດນີ້ ບໍ່ໃຫ້ເບິດ ບໍ່ໃຫ້ ໃຊ້ສະດວກສະບາຍ ສະດວກສະບາຍແລ້ວບັດ ໄດ້ບໍ່ເຮັດ ຈັ່ງນັ້ນເພ ອັນນີ້ເພບໍ່ໄດ້ໄດ໋. ໄປ ສາທຸ ໄປ ພໍບາດນີ້ ເອົາໄປໃສ່ຕູ້ລຸງຈ້ອຍ ໃສ່ຕູ້ມັນເຢັນ ໄປ ບາດນີ້ເປັນຂອງນ້ອງຈ້ອຍບາດນີ້ເນາະ ແບ່ງໃຫ້ເພິ່ນແຫຼະພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ຫວັງວ່າມື້ນີ້ຊິສະດວກສະບາຍເນາະ ຊິບໍ່ມີຫຍັງເກີດຂຶ້ນພີ່ນ້ອງເອີຍ. ນັ້ນ ຕໍ່ມາແຕ່ໜອງສະພຸ້ນລະພີ່ນ້ອງເອີຍ. ບ່ອນສຽບລົງບໍ່ບາດນີ້. ຕົວໃດຫັກກ່ອນ? ດ້າມສຽມຫຼືບໍ່ຫັກ? ບໍ່ ກ່ຽວຫົວເຈາະ. ໂອ້ ມັນຂາດ ໄປເຮັດໃໝ່ ເຈົ້າເຊື່ອມ ມັນຂາດ ມັນເຊື່ອມເອງບໍ່ໄດ້ ຕ້ອງໄປເຂົ້າໂຮງສຽບ. ມັນບໍ່ຕົງ. ຍາວເດ້ ໃບດ້າມສຽມນີ້ເນາະ ເມດນີ້ 2 ເມດບໍ່ຄື 3 3. ກຳລັງເຊັກລົດພີ່ນ້ອງເນາະ ເຊັກໃຫ້ມັນຄັກແນ່ມື້ນີ້. ເຕັມແລ້ວ. ເຈີພະລານຫີນວະເນາະ ຄືແຂງ. ຢ້ານເຈີບັກຫີນຈັກເນາະ ເຈີຫີນພະລານຢູ່ລຸ່ມ. ເຂົ້າໃໝ່ມັນບໍ່ຢາກຄືເກົ່າ. ມັນກໍມີຜິດສູດແນ່ແຫຼະ. ຍັງບໍ່ໜຶ່ງໄດ້ ເພາະວ່າເຈາະຕົວນີ້ໄດ້ເຈາະຕໍ່ອີກໄດ້ ຍັງບໍ່ໜຶ່ງ. ຈັ່ງວ່າແຫຼະ ນີ້ກໍຈັ່ງວ່າຄ່ຳແລ້ວ. ນີ້ຍັງມາຫຼັງຢູ່ເລີຍ. ລໍໄຟຕໍ່ ເບິ່ງກົດ ໄປກົດ ບໍ່ກົດເດີ. ອັນນັ້ນເດ້ ທ່ານໝໍຢູ່ພຸ້ນນະ ເຈົ້ານ້ຳທ່ານໝໍ. ເຈົ້ານ້ຳໃຫ້ທ່ານໝໍ. ທ່ານໝໍຍົກນ້ຳໄດ້ແລ້ວບໍ່? ແລ້ວໄດ້ເຈາະເນາະ ມັນບໍ່ມີນ້ຳ ບໍ່ໄດ້ເພິ່ນກໍຊື້ໄດ້ທີ່ຍັງບໍ່ໃສ່. ໂທ້ ໄປ ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ກໍໄດ້ ນ້ອງຫຼ້າຊິຂໍຕົວລາໄປກ່ອນພີ່ນ້ອງເອີຍ ໄປພົບພໍ້ກັນຄລິບຕໍ່ໄປເນາະພີ່ນ້ອງເນາະ. ສຳລັບຄລິບນີ້ກໍຈະຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.